ເລີ່ມອອກກຳລັງກາຍມານີ້ກະພັກໜຶ່ງແລ້ວແຫຼະເນາະ ແຕ່ວ່າອອກຢຸດ ອອກຢຸດຢູ່ຈັ່ງຊັ້ນແຫຼະ ແລະ ມາໃນຊ່ວງປີໃໝ່ຫັ້ນກະດຶກເບຍໄປເຕັມທີ່ວ່າຊັ້ນຊະເນາະ ແລ້ວກະເລີຍມາເຜົາຜານອີກ. ຜ່ານມາກະອອກກຳລັງກາຍເລື້ອຍໆເນາະ ແຕ່ວ່າບໍ່ຄ່ອຍໄດ້ອັບຄລິບລົງ ແລະ ບັດນີ້ຫັ້ນ ດ້ວຍຄວາມທີ່ວ່າບໍ່ມີວຽກເນາະ ສ່ວນຫຼາຍກະຈະຢູ່ເຮືອນຊື່ໆຫັ້ນແຫຼະ ເຜົາຜານເວລາຖິ້ມໄປຊື່ໆຫັ້ນນະທຸກຄົນ. ແລ້ວກະເລີຍຄິດວ່າ ອອກກຳລັງກາຍນີ້ກະຖ່າຍຄລິບລົງນຳຊະ ແລະ ການອອກກຳລັງກາຍນີ້ບໍ່ໄດ້ອົດເຂົ້າອົດນ້ຳນະທຸກຄົນນະ ກະກິນປົກກະຕິ ຕ່າງແຕ່ວ່າຈະບໍ່ໄດ້ກິນນ້ຳອັດລົມອີ່ຫຍັງໄປຊັ້ນ ຂອງທອດຂອງມັນຈັ່ງຊີ້ນະ ເປັນປະເພດພວກນ້ຳຕານອີ່ຫຍັງກະງົດເນາະ ແຕ່ບໍ່ເຖິງຂັ້ນວ່າງົດໄປເລີຍ 100% ເພາະວ່າທຸກຢ່າງມັນຕ້ອງຄ່ອຍປັບຫັ້ນນະທຸກຄົນ. ແຕ່ວ່າດຽວນີ້ກະກິນປົກກະຕິຫັ້ນແຫຼະເນາະ ແຕ່ວ່າປັບໄປເລັກໆນ້ອຍໆ ແລ້ວກະກິນນ້ຳໃຫ້ຫຼາຍຂຶ້ນ. ພາບລວມແລ້ວກະແມ່ນຢາກອັນນັ້ນ ຢາກຝຶກໂຕເອງໃຫ້ລຶ້ງ ໃຫ້ເປັນນິໄສກ່ອນຫັ້ນນະທຸກຄົນ ແລ້ວຈັ່ງໄປຄ່ອຍຝຶກແຕ່ລະອັນ ແຕ່ລະອັນຫັ້ນນະ. ເວລາອອກກຳລັງກາຍເຮັດທ່ານີ້ຫັ້ນນະທຸກຄົນ ແລ້ວມັນຈະອັນນັ້ນ ເວລາເຮົາເກັງໜ້າທ້ອງແຮງໆຫັ້ນ ຈະຮູ້ສຶກແບບເຈັບປີກມົດລູກແຮງນະທຸກຄົນ. ບໍ່ຮູ້ວ່າຄົນທີ່ອອກທ່ານີ້ຫັ້ນເຈັບຄືກັນບໍ່? ຖ້າຜູ້ໃດອອກກຳລັງກາຍເປັນແບບໃດ ອາການເປັນແບບໃດ ກະມາຄອມເມັນເວົ້າສູ່ກັນຟັງແດ່ເດີ ພໍເອົາມາປັບໃຊ້ເປັນບົດຮຽນ.